ເຕັມທີ ແລະ ເຕັມທີ່. ຂ້ອຍຢາກງາມເຕັມທີໄດ້ສ່ຳນີ້. ກັບຄຳວ່າທີ່ ທີ່ມີໄມ້ເອກເນາະທ່ານຜູ້ຊົມ, ນັ້ນກໍຄືວ່າ ຂ້ອຍເຮັດເຕັມທີ່ແລ້ວ ແຕ່ງາມສຸດໆໄດ້ສ່ຳນີ້. ທຸກ ແລະ ຄຳວ່າຈົນນັ້ນເອງ. ຄຳນີ້ກໍມີຫຼາຍຄົນໃຫ້ຄວາມສົນໃຈເຊັ່ນດຽວກັນ. ອ້າຍຄົນຈົນ ນ້ອງຕ້ອງທົນຊ້ອນທ້າຍລົດຖີບອ້າຍເດີ. ໂຕ ຕົວ ໃນກໍລະນີນີ້ ລົງໂຕ ລົງຕົວ ເຮົາຈະໃຊ້ແບບໃດ? ພົບຄົນດີມີສີແກ່ຕົວ, ພົບຄົນຊົ່ວພາຕົວມົວໝອງ. ເຊິ່ງວ່າອັນນີ້ກໍເປັນຕົວຢ່າງ ມີທັງໂຕ ແລະ ຄຳວ່າຕົວນັ້ນເອງ. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການເວົ້າລາວຮູ້ລາວເຊັ່ນເກົ່າເຊັ່ນເຄີຍ ແລະ ມື້ນີ້ພົບກັບຂ້າພະເຈົ້າ ລັນນີ ພ້ອມດ້ວຍ ຂ້າພະເຈົ້າ ກີຕາ ຈັນນະພາ ແລະ ວັນນີ້ພວກເຮົາທັງສອງກໍໄດ້ນຳເອົາສອງສາມຄຳມາຝາກມາຕ້ອນໃຫ້ທ່ານຜູ້ຊົມໄດ້ຮູ້ຈັກວິທີການນຳໃຊ້ ແລະ ທີ່ໄປທີ່ມາຂອງຄຳນັ້ນ. ເຈົ້າ. ເຊື່ອໄດ້ວ່າຄຳນີ້ເນາະ ຫຼາຍໆທ່ານກໍຄົງຈະເຄີຍໃຊ້ໃນຊີວິດປະຈຳວັນ, ນັ້ນກໍຄືຄຳວ່າເຕີບ ກີຕາ. ແມ່ນແລ້ວ. ກີຕາເຄີຍໄດ້ຍິນບໍ່ ຫຼືວ່າເຄີຍໄດ້ໃຊ້ຄຳນີ້ບໍ່? ເຄີຍໃຊ້ເປັນປະຈຳເລີຍ ຄຳວ່າເຕີບນີ້ ແບບວ່າ ໂອ້ຍ ໃຫຍ່ເຕີບເນາະ ຫຼາຍເຕີບເນາະ ອີ່ຫຍັງປະມານນີ້. ໃຫຍ່ເຕີບ ຫຼາຍເຕີບ ຫຼືບາງເທື່ອກໍ ໂອ້ ສາວນັ້ນງາມເຕີບເນາະ ໂອ້ ຜູ້ບ່າວຄົນນັ້ນຫຼໍ່ເຕີບເນາະ ເຄີຍໃຊ້ແມ່ນບໍ່? ແມ່ນແລ້ວ ເຄີຍໃຊ້. ເຈົ້າ. ແລ້ວສະນັ້ນບາງເທື່ອນີ້ກໍຍັງມີຄົນແບບມັກຫຍອກກັນ ເຕີບໜຶ່ງ ອັນໜຶ່ງເຕີບຫັ້ນມີເທົ່າໃດ ສອງເຕີບມີເທົ່າໃດ. ອັນນີ້ເປັນຄຳແບບຫຍອກກັນເນາະ. ເຈົ້າ. ບັດນີ້ເຮົາຈະມາສຶກສານຳກັນວ່າຄຳວ່າເຕີບມີທີ່ໄປທີ່ມາແນວໃດ ເປັນຄຳລາວແທ້ບໍ່ ຫຼືເອົາມາຈາກພາສາໃດ ກີຕາ? ເຈົ້າ. ສຳລັບຄຳວ່າເຕີບເນາະທ່ານຜູ້ຊົມ ທີ່ປາກົດຢູ່ໃນບົດສົນທະນາກ້ອມໃນຂ້າງເທິງເນາະ ເປັນຄຳຂະຫຍາຍ ຫຼື ຄຳຄຸນນາມທີ່ປາກົດຕາມຫຼັງຄຳຄຸນນາມອື່ນ. ພວກເຮົາເຈົ້າຂ້ອຍມັກໃຊ້ເຂົ້າໃນການສົນທະນາຢ່າງເປັນປະຈຳ ຫຼືບໍ່ກໍນຳໃຊ້ຫຼາຍເຕີບເຂົ້າໃນການແລກປ່ຽນຄຳຄິດຄຳເຫັນກັນໃນວົງສັງຄົມນັ້ນເອງທ່ານຜູ້ຊົມ. ເຈົ້າ. ແລະກະຄຳວ່າເຕີບເນາະ ເປັນຄຳລາວແທ້ເດີທ່ານຜູ້ຊົມ ເຊິ່ງຄົນລາວເຮົາໄດ້ນຳມາໃຊ້ຕັ້ງແຕ່ອີ່ປູ່ອີ່ປູ່ພຸ້ນແຫຼະທ່ານຜູ້ຊົມ. ເຊິ່ງໃນວັດຈະນານຸກົມຂອງລາວໃນປີ 2012 ໄດ້ໃຫ້ຄຳນິຍາມວ່າ ເຕີບມີຄວາມໝາຍໃຫຍ່ກວ່າທຳມະດາ ເພິ່ນວ່າ ພໍຄວນ ສົມຄວນ. ຕົວຢ່າງ ຄັນກິນອ່າວຫຼາຍ ເຊິ່ງບາງຄົນກໍເວົ້າວ່າກິນຫຼາຍເຕີບ ແລະ ທາງອ່າວໄກແດ່ ເພິ່ນກໍເອີ້ນວ່າທາງໄກເຕີບ ແລະ ກໍຍັງບໍ່ໝົດເນາະ ຂອງອ່າວໜັກ ເພິ່ນກໍເວົ້າວ່າຂອງໜັກເຕີບ ແລະ ສູງຫຼາຍສົມຄວນ ເພິ່ນກໍເວົ້າວ່າສູງເຕີບ. ອັນນີ້ເພິ່ນກໍເຄີຍໃຊ້ໃນສັງຄົມປັດຈຸບັນ ແລະ ກະໃນອະດີດທີ່ຜ່ານມາ. ເຈົ້າ ທ່ານຜູ້ຊົມ ແລະ ນອກຈາກເປັນຄຳຂະຫຍາຍໃຫ້ແກ່ຄຳຄຸນນາມອື່ນແລ້ວເນາະ ຄຳວ່າເຕີບຍັງສາມາດນຳໄປປະສົມກັບຄຳອື່ນກາຍເປັນຄຳກິລິຍາ ເຊັ່ນວ່າ ເຕີບປະສົມກັບໂຕເປັນເຕີບໂຕ ມີຄວາມໝາຍວ່າໃຫຍ່ຂຶ້ນ ເຊັ່ນວ່າ ຮ່າງກາຍເຕີບໂຕ, ຕົ້ນໄມ້ເຕີບໂຕ, ບ້ານເມືອງຈະເລີນເຕີບໂຕ ແລະ ບາງຄົນກໍມັກໃຊ້ຄຳວ່າເຕີບໂຕນີ້ເນາະ ກໍປ່ຽນຄຳວ່າໂຕເປັນໃຫຍ່ ກາຍເປັນເຕີບໃຫຍ່. ເຊັ່ນວ່າ ລາວເຕີບໃຫຍ່ໃນວົງການທຸລະກິດດ້ວຍຄວາມສາມາດຂອງລາວເອງ ຫຼື ອີກໜຶ່ງຕົວຢ່າງກໍຄື ປະເທດຊາດທີ່ແສນຮັກຂອງພວກເຮົາໄດ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ແລະ ອັນນີ້ກໍເປັນທີ່ມາທີ່ໄປຂອງຄຳວ່າເຕີບ. ເຈົ້າ. ສະຫຼຸບລວມແລ້ວ ຄຳວ່າເຕີບກໍເປັນຄຳລາວເຊັ່ນດຽວກັນ. ເຈົ້າ ແມ່ນແລ້ວທ່ານຜູ້ຊົມ. ແລ້ວກໍມີຄຳພ້ອມຄວາມໝາຍທີ່ຄຳວ່າຄ່ອນຂ້າງຫຼາຍ ຫຼາຍປະມານນີ້ເນາະ. ເຮົາສາມາດໃຊ້ຄຳໃດກໍໄດ້ ແລ້ວແຕ່ຄວາມສະດວກ ແລະ ກໍຄວາມຊິນເຄີຍຂອງແຕ່ລະບຸກຄົນນັ້ນເອງ. ເຈົ້າ. ເຈົ້າ ທ່ານຜູ້ຊົມ ແລະ ສຳລັບຄຳຕໍ່ໄປທີ່ເຮົາຈະມາສົນທະນາແລກປ່ຽນກັນ ແລະ ມາຮູ້ວ່າມີທີ່ໄປທີ່ມາຄືແນວໃດເນາະ ນັ້ນກໍຄືຄຳວ່າເຕັມທີ ແລະ ເຕັມທີ່. ແມ່ນແລ້ວເນາະ ສຳລັບສອງຄຳນີ້ກໍຮູ້ສຶກວ່າມີຫຼາຍຄົນທີ່ວ່າມີການນຳໃຊ້ເຂົ້າໃຈຜິດ. ເຈົ້າ. ບໍ່ຮູ້ວ່າຊິໃຊ້ຄຳວ່າເຕັມທີ່ທີ່ບໍ່ມີໄມ້ເອກ ຫຼືໃຊ້ຄຳວ່າເຕັມທີ່ທີ່ມີໄມ້ເອກ ເພາະບາງເທື່ອນີ້ກໍຮູ້ສຶກວ່າສອງຄຳນີ້ມີຄວາມໝາຍຄ້າຍໆຄືກັນ. ເຈົ້າ. ແລະ ເຮົາກໍບໍ່ຮູ້ວ່າຈະໃຊ້ຢູ່ໃນບໍລິບົດແນວໃດເນາະ. ເຊິ່ງວ່າມື້ນີ້ເຮົາກໍຈະມາໄຂຂໍ້ຂ້ອງໃຈເຊັ່ນດຽວກັນ. ເຈົ້າ ເຮົາຈະມາເລີ່ມກັນທີ່ທີ່ໄປທີ່ມາກັນເລີຍ ກີຕາ. ເຈົ້າ ສຳລັບຄຳວ່າເຕັມທີເນາະ ຫຼືວ່າເຕັມທີ່ ເປັນຄຳວິເສດ ຫຼືຄຳຄຸນນາມເນາະ ເຈົ້າ ທີ່ມີຮູບສັບຄ້າຍຄືກັນ ຕ່າງແຕ່ຄຳສອງໃນພະຍາງທີສອງມີໄມ້ເອກ. ສ່ວນຄວາມໝາຍຂອງສອງຄຳນີ້ເນາະ ແມ່ນໃຊ້ຕ່າງກັນດັ່ງນີ້. ເຕັມທີ ໝາຍເຖິງເຫຼືອແຮງ, ເຫຼືອເກີນ, ເຫຼືອຫຼາຍ, ສຸດໆ. ເຊັ່ນຕົວຢ່າງວ່າ ມັນໂລດເຕັມທີ່ແຮງ, ບິນແຮງອິດອ່ອນ, ລົມບໍ່ມາຊ່ອຍແຫ້ງ, ບິນໄດ້ກໍບໍ່ແຮງ. ວຽກນີ້ຍາກເຕັມທີ, ຊົງຊິບໍ່ແລ້ວງ່າຍດອກ. ແລະ ຕົວຢ່າງທີສາມເນາະ, ເລື່ອງມີລົດໃຫຍ່, ສຸດແຕ່ຮູ້ວ່າສະບາຍ, ແຕ່ຫາກເຕັມທີ ນ້ຳມັນແພງຫຼາຍ. ແລະ ຕົວຢ່າງຕໍ່ມາເນາະ, ຢາກຮຽນຕໍ່ປະລິນຍາເອກເຕັມທີ, ແຕ່ສຸຂະພາບບໍ່ໃຫ້, ທ່ານຜູ້ຊົມ. ແມ່ນແລ້ວເນາະ, ຄຳວ່າເຕັມທີ ໝາຍຄວາມວ່າເຮົາຢາກເຮັດອັນໃດອັນໜຶ່ງ ແຕ່ວ່າສຸດແສນທີ່ພະຍາຍາມເຕັມທີ່ແລ້ວ ແຕ່ເຮົາກໍບໍ່ມີຄວາມສາມາດເຮັດສິ່ງໃດສິ່ງໜຶ່ງເນາະ. ອັນນີ້ກໍຄືຄຳວ່າເຕັມທີ່ທີ່ບໍ່ມີໄມ້ເອກ. ແລະ ບັດນີ້ທ່ານຜູ້ຊົມ ເຮົາມາເບິ່ງຄຳວ່າເຕັມທີ່ທີ່ມີໄມ້ເອກເນາະ. ຄຳວ່າເຕັມທີ່ໝາຍເຖິງເຕັມກຳລັງ, ສຸດແຮງ, ສຸດຄວາມສາມາດ. ເຊັ່ນວ່າ ບໍ່ຕ້ອງເປັນຫ່ວງ, ຂ້ອຍຈະຊ່ອຍເຈົ້າເຕັມທີ່. ແລະ ຕົວຢ່າງທີສອງອີກ, ຍ້ອນຖືກກົດດັນ, ລາວຈຶ່ງບໍ່ສາມາດເວົ້າໄດ້ຢ່າງເຕັມທີ່. ຕົວຢ່າງຕໍ່ໄປອີກ, ລາວພະຍາຍາມຢ່າງເຕັມທີ່ແລ້ວ, ແຕ່ບໍ່ປະສົບຜົນສຳເລັດ. ເຈົ້າຈະໄດ້ຮັບຜົນປະໂຫຍດເຕັມທີ່ຈາກການອ່ານປຶ້ມເຫຼົ່ານີ້. ແຜນການຂຽນປຶ້ມສຳລັບເດັກນ້ອຍນີ້ ເພິ່ນພ້ອມຈະຊ່ວຍເຫຼືອເຕັມທີ່. ອັນນີ້ຫັ້ນເປັນຕົວຢ່າງຄຳວ່າເຕັມທີ່. ເຈົ້າ. ເຕັມທີ່ກໍຄືເຮັດທີ່ສຸດເຊັ່ນດຽວກັນ. ແລະ ກີຕາ ເຮົາສັງເກດໄດ້ວ່າຄຳວ່າເຕັມທີ່ກັບເຕັມທີ່ ມັນເປັນຄວາມໝາຍຄ້າຍຄືກັນ. ເຈົ້າ. ເຊິ່ງວ່າທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ ເພິ່ນກໍໄດ້ສະຫຼຸບຄຳສອງຄຳນີ້. ສັງເກດເຫັນໄດ້ວ່າສອງຄຳນີ້ມີຄວາມໝາຍສຸດໆຄືກັນ, ແຕກຕ່າງກັນຢູ່ບ່ອນວ່າເຕັມທີ່ໃຊ້ໃນຄວາມໝາຍແບບອິດອ່ອນໃຈ, ແຕ່ເຕັມທີ່ໃຊ້ໃນຄວາມໝາຍແບບທ່າບຸກ. ອັນນີ້ກີຕາເຂົ້າໃຈບໍ່? ໝາຍຄວາມວ່າຄຳວ່າເຕັມທີ່ ເຮົາໃຊ້ເວລາທີ່ວ່າເຮົາອິດອ່ອນໃຈ, ແຕ່ວ່າມີຄວາມໝາຍວ່າສຸດໆຄືກັນ. ແລະ ເຕັມທີ່ກໍຄືໃນແບບທ່າທີ່ວ່າບຸກບືນ, ເຮັດເຕັມທີ່ແລ້ວ, ສູ້ຊົນເຕັມທີ່ແລ້ວ, ແຕ່ກໍຍັງບໍ່ໄດ້. ຈະມາຢ້ຳຄືນອີກຕື່ມເນາະ, ໃຫ້ກີຕາຕົວຢ່າງຄຳວ່າເຕັມທີ່ທີ່ບໍ່ມີໄມ້ເອກ. ເຈົ້າ, ສຳລັບຄຳວ່າເຕັມທີ່ທີ່ບໍ່ມີໄມ້ເອກເນາະ, ຕົວຢ່າງ ຂ້ອຍຢາກງາມເຕັມທີ່ໄດ້ສ່ຳນີ້. ກັບຄຳວ່າທີ່ທີ່ມີໄມ້ເອກເນາະທ່ານຜູ້ຊົມ, ນັ້ນກໍຄືວ່າ ຂ້ອຍເຮັດເຕັມທີ່ແລ້ວ ແຕ່ງາມສຸດໆໄດ້ສ່ຳນີ້. ຕໍ່ໄປເນາະ ໃຫ້ເອື້ອຍລານີອະທິບາຍໃຫ້ທ່ານຜູ້ຊົມໄດ້ຟັງຕື່ມ. ຕົວຢ່າງທີໜຶ່ງທີ່ກີຕາເວົ້າມື້ກີ້ນີ້, ຂ້ອຍຢາກງາມເຕັມທີ່ໄດ້ສ່ຳນີ້. ຄຳວ່າເຕັມທີ່ກໍມີຄວາມໝາຍວ່າສຸດໆຄືກັນ. ເຈົ້າ. ຄືກັນກັບປະໂຫຍກທີສອງ, ຄຳວ່າເຕັມທີ່ ເຮັດເຕັມທີ່ແລ້ວ, ແຕ່ວ່າຄວາມໝາຍ ຫຼືວ່າໃນທາງທີ່ວ່າ ສິ່ງທີ່ເຮົາຢາກສື່ອອກມາ ຄຳວ່າເຕັມທີ່ ກໍຄືມັນໄປໃນທາງທີ່ແບບມັນທໍ້ໃຈ, ມັນອ່ອນໃຈ, ສຸດໆແລ້ວ ເຕັມທີ່ໄດ້ເທົ່ານີ້ແຫຼະ. ຫຼືເຮົາຊິໃຊ້ຄຳວ່າ ຂ້ອຍເຮັດສຸດໆແລ້ວ ແຕ່ໄດ້ສ່ຳນີ້ແຫຼະ. ຄຳວ່າແຕ່ກັບເຕັມທີ່ ໂຕນີ້ມັນມີຄວາມໝາຍຄ້າຍຄືກັນເດ້ກີຕາ. ເຈົ້າ. ເພາະວ່າຄຳວ່າເຕັມທີ່ນີ້ ໂອ້ຍ ຍອມລະ ເຕັມທີ່ສ່ຳນີ້ແຫຼະ, ແຮງຂ້ອຍໝົດແລ້ວ, ຂ້ອຍໝົດເງິນແລ້ວ, ຂ້ອຍໝົດປັນຍາແລ້ວ. ມັນຈະມີຄວາມໝາຍໄປໃນແບບນີ້ເນາະ ສຳລັບ ເຈົ້າ ຄຳວ່າເຕັມທີ່ທີ່ບໍ່ມີໄມ້ເອກ. ແລະ ປະໂຫຍກທີສອງເນາະ ເຕັມທີ່ທີ່ວ່າມີໄມ້ເອກ ຄືມື້ກີ້ນີ້ເນາະ ກີຕາກໍໄດ້ຍົກຕົວຢ່າງວ່າ ຂ້ອຍເຮັດເຕັມທີ່ແລ້ວ ແຕ່ງາມສຸດໆໄດ້ສ່ຳນີ້ແຫຼະ ກໍຄືເຮົາເຮັດຫຼາຍທີ່ສຸດ. ໝາຍຄວາມວ່າຄວາມທີ່ເຮົາບຸກບືນເຕັມທີ່ທີ່ສຸດແລ້ວ ອັນນີ້ຫັ້ນກໍຄືຄວາມແຕກຕ່າງ. ແຕ່ຄຳນີ້ຫັ້ນຈະບໍ່ມີແບບທໍ້ໃຈ, ບາງເທື່ອເຮົາອາດຈະບຸກບືນໄດ້ຕື່ມ, ເຈົ້າ ເຮົາຍັງມີພະລັງຢູ່, ແຕ່ຄຳວ່າເຕັມທີ່ ເຮົາໝົດແລ້ວ, ໝົດກຳລັງໃຈ, ບໍ່ມີອັນຊິສູ້ຕໍ່ໄປແລ້ວ. ແຕ່ເຕັມທີ່ນີ້ຍັງບຸກບືນໄດ້ອີກ, ຍັງບຸກໄດ້ອີກເນາະ. ອັນນີ້ຫັ້ນກໍຄືຄວາມແຕກຕ່າງລະຫວ່າງຄຳວ່າເຕັມທີ່ ແລະ ເຕັມທີ່. ຫວັງວ່າທ່ານຜູ້ຊົມຈະຮູ້ນຳໃຊ້ ແລະກໍເຂົ້າໃຈເນາະ. ບາງເທື່ອນີ້ເຮົາກໍສັບສົນຄືກັນ ເພາະວ່າຄວາມໝາຍຄືກັນ. ແລະ ຄຳຕໍ່ໄປເນາະທ່ານຜູ້ຊົມ ກໍຄືຄຳວ່າທຸກ ແລະ ຄຳວ່າຈົນນັ້ນເອງ. ຄຳນີ້ກໍມີຫຼາຍຄົນໃຫ້ຄວາມສົນໃຈເຊັ່ນດຽວກັນ. ບາງເທື່ອເຂົາເຈົ້າກໍເວົ້າຄຳວ່າທຸກຈົນ, ບາງເທື່ອກໍຈຳແນກ ທຸກມີຄວາມໝາຍແບບໜຶ່ງ, ຈົນມີຄວາມໝາຍແບບໜຶ່ງ. ກີຕາເຄີຍໄດ້ຍິນເຂົາເຈົ້າເວົ້າບໍ່? ອ້າຍເປັນຄົນທຸກ ແຕ່ບໍ່ຍອມຈົນ. ເຄີຍຍິນຄຳນີ້ບໍ່? ໂດຍ ເຄີຍໄດ້ຍິນຜ່ານໆຫູຢູ່ເດ້. ສາມາດແຍກໄດ້ບໍ່ ຄຳວ່າທຸກ ແລະ ຈົນ? ນ້ອງຄິດວ່າຄຳວ່າທຸກກໍຄືແບບຍັງທຳມະດາ, ແຕ່ວ່າຄັນຈົນນີ້ກໍຄືແບບບໍ່ມີຫຍັງເລີຍ. ອັນນັ້ນແມ່ນຄວາມໝາຍທີ່ເຮົາເຂົ້າໃຈກັນເນາະ. ເຈົ້າ. ທຸກ ແລະ ຈົນ ໝາຍຄວາມວ່າຈົນໜັກກວ່າທຸກອີກ. ແມ່ນ. ຄັນຊັ້ນແລ້ວເນາະ ຕ່າງຄົນຕ່າງມີຂໍ້ສົງໄສ. ສະນັ້ນແລ້ວ ມື້ນີ້ເຮົາຈະມາໄຂຂໍ້ສົງໄສນັ້ນໃຫ້ກະຈ່າງແຈ້ງເນາະ ຈາກການຄົ້ນຄວ້າຂອງທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບ ເພິ່ນໄປສຶກສາທີ່ມາທີ່ໄປຂອງສອງຄຳນີ້. ເຈົ້າ ເຮົາມາເບິ່ງເລີຍເນາະ ຄຳວ່າທຸກ ແລະ ຈົນ ເປັນຄຳປະເພດຄຳວິເສດ ທີ່ມີຄວາມໝາຍໃກ້ຄຽງກັນ ຫຼື ເອີ້ນວ່າຄຳພ້ອມຄວາມໝາຍ ຫຼື ພາສາອັງກິດເອີ້ນວ່າ synonyms. ຄຳວ່າຈົນເປັນຄຳລາວທີ່ຄົນລາວໃຊ້ມາແຕ່ສະໄໝບູຮານ, ເຊິ່ງມີຄວາມໝາຍວ່າທຸກຍາກ, ໄຮ້ຊັບສົມບັດ. ເຊັ່ນ ໃນຄຳຜະຫຍາສະໄໝບູຮານໄດ້ກ່າວໄວ້ວ່າ, ຄັນເຈົ້າໄດ້ຂີ່ຊ້າງ ກັ້ງຮົ່ມສັບປະທົນ, ຢ່າໄດ້ລືມຄົນຈົນ ຜູ້ຂີ່ຄວາຍຄ່ອນກ້າ. ອັນນີ້ເປັນໜຶ່ງຕົວຢ່າງທີ່ວ່າເພິ່ນໄດ້ຍົກມາໃຫ້ເຮົາເຫັນ. ເຈົ້າ ເຈົ້າ ທ່ານຜູ້ຊົມ ແລະ ພ້ອມກັນນັ້ນເນາະ ໃນຊີວິດປະຈຳວັນ ພວກເຮົາກໍມັກໃຊ້ເຊັ່ນກັນ ດັ່ງຄຳວ່າ ອ້າຍຄົນຈົນ ນ້ອງຕ້ອງທົນຊ້ອນທ້າຍລົດຖີບອ້າຍເດີ້. ແລະ ປາກົດການເຫັນໃຊ້ຫຼາຍເນາະ ກໍເຫັນແມ່ນຢູ່ໃນບົດເພງ ເຊັ່ນວ່າບົດເພງຈອມໃຈຄົນຈົນ, ສຽງຄວນຈາກຊາຍຈົນ, ອ້າຍຈົນລະຕິ ນ້ອງຈຶ່ງເມີນ ແລະ ບົດເພງອື່ນໆອີກ ທ່ານຜູ້ຊົມ. ແລະ ຢູ່ໃນປຶ້ມວັນນະຄະດີຝຣັ່ງທີ່ແຕ່ງໂດຍ ວິກຕໍ ຮູໂກ ເພິ່ນໄດ້ແປເປັນພາສາລາວວ່າ ບັນດາຄົນຈົນ, ຄົນຈົນກໍໝາຍເຖິງຄົນທີ່ທຸກຍາກ ໄຮ້ຊັບສົມບັດນັ້ນເອງ. ຈົນເນາະ ທ່ານຜູ້ຊົມ ຍັງມີຄວາມໝາຍວ່າ ຍອມຈຳນົນ, ໝົດຫົນທາງ, ຄາ, ໄປບໍ່ໄດ້. ເຊັ່ນຕົວຢ່າງນີ້ເນາະ ລາວຈົນຕາແຈ ບໍ່ຈັກຊິເຮັດແນວໃດ. ແລະ ອີກຕົວຢ່າງໜຶ່ງ ຂອງກິນໜ້ອຍ ຈົນໃຈຜູ້ຊິແບ່ງ. ແລະ ຍັງມີອີກຕົວຢ່າງໜຶ່ງເນາະ ຂ້ອຍກໍຈົນປັນຍາ ບໍ່ຈັກຊິຊ່ອຍເຈົ້າແນວໃດ. ແລະ ສ່ວນຄຳວ່າທຸກ ເປັນຄຳລາວທີ່ໄດ້ເຂົ້າມາຈາກພາສາປາລີ ກໍຄືຄຳວ່າທຸກຂະ ເຊິ່ງມີຄວາມໝາຍວ່າ ຍາກລຳບາກ, ບໍ່ສະບາຍກາຍ, ບໍ່ສະບາຍໃຈ ແລະ ທົນໄດ້ຍາກ, ທົນຢູ່ໃນສະພາບເດີມບໍ່ໄດ້. ແຕ່ມາຮອດປັດຈຸບັນ, ຄຳວ່າທຸກກໍໄດ້ມາແທນທີ່ຄຳວ່າຈົນໄປແລ້ວ. ຖ້າເປີດເບິ່ງໃນວັດຈະນານຸກົມພາສາລາວປີ 2008 ເພິ່ນກໍຈະໃຫ້ຄວາມໝາຍວ່າ ຂາດເຂີນສິ່ງທີ່ຕ້ອງການໃຊ້, ແນວກິນ, ບ່ອນຢູ່, ລຳບາກ, ຈົນ, ຍາກໄຮ້, ອຶດຢາກ, ຍາກແຄນ. ເຊັ່ນ ຄຳພາສິດທີ່ວ່າ ທຸກເພິ່ນບໍ່ວ່າດີ, ມີເພິ່ນຈັ່ງວ່າພີ່ນ້ອງ, ລຸງປ້າຈຶ່ງວ່າຫຼານ. ແລະ ອີກຕົວຢ່າງໜຶ່ງ, ທຸກກາຍດີກວ່າທຸກໃຈ, ຄັນວ່າທຸກໃຈມີເງິນຫຼາຍພຽງໃດກໍບໍ່ມີຄວາມສຸກໄດ້. ອັນນີ້ກໍເປັນຕົວຢ່າງທີ່ວ່າເພິ່ນໄດ້ຍົກໃຫ້ເຮົາມາຈຳແນກລະຫວ່າງຄຳວ່າທຸກ. ເຈົ້າ ທ່ານຜູ້ຊົມ ແລະ ບາງເທື່ອເນາະ ກໍໃຊ້ປະສົມກັບຄຳອື່ນ ເພື່ອໃຫ້ຄວາມໝາຍໜັກແໜ້ນຂຶ້ນ ເຊັ່ນ ລາວເປັນຄົນທຸກຈົນ, ດວງເຮງມາຈາກຄອບຄົວທຸກຍາກ ແລະ ຄຳວ່າທຸກຍາກນີ້ໃນປັດຈຸບັນເນາະ ກໍໄດ້ກາຍເປັນຄຳສັບທາງການ ເຊັ່ນວ່າ ຫ້ອງການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກນະຄອນຫຼວງວຽງຈັນ ເປີດກອງປະຊຸມປະຈຳປີ. ແລະ ອີກຕົວຢ່າງໜຶ່ງເນາະ, ອີກບໍ່ດົນຄອບຄົວຂອງຄຳແດງກໍຈະຫຼຸດພົ້ນອອກຈາກຄວາມທຸກຍາກແລ້ວ. ເຈົ້າ ແລະ ສະຫຼຸບແລ້ວເນາະ ຄຳວ່າທຸກ ແລະ ຄຳວ່າຈົນ ໂດຍລວມມີຄວາມໝາຍຄືກັນ, ຕ່າງແຕ່ວ່າຄຳວ່າຈົນເປັນຄຳລາວແທ້ ແລະ ມີຄວາມໝາຍກວ້າງກວ່າ ແລະ ເພິ່ນກໍມັກໃຊ້ໃນທາງວັນນະຄະດີ. ເຈົ້າ. ສ່ວນຄຳວ່າທຸກນັ້ນ ແມ່ນຈະບໍ່ແມ່ນຄຳລາວເດີມ, ແຕ່ວ່າຄຳນີ້ຫັ້ນມາຈາກຄຳປາລີເນາະ, ເຂົ້າມາຈາກຄຳປາລີ. ເຈົ້າ. ເຊິ່ງວ່າປັດຈຸບັນນີ້ເນາະ ທຸກໄດ້ກາຍເປັນຄຳທີ່ວ່າໃຊ້ທາງການ ໂດຍປະສົມກັບຄຳວ່າຍາກເນາະ ທີ່ເຮົາມັກໄດ້ຍິນ ທຸກຍາກເນາະ. ເຈົ້າ. ເຮົາບາງເທື່ອນີ້ກໍເວົ້າວ່າທຸກຍາກໄຮ້, ບາງເທື່ອນີ້ກໍຍາກຈົນກໍມີເດ້. ເຈົ້າ. ເນາະ ມີຫຼາຍວິທີການປະສົມຄຳ ແຕ່ວ່າຄວາມໝາຍກໍມີຄວາມຄ້າຍຄືກັນ. ເຈົ້າ. ອັນນີ້ກໍຄືທີ່ມາທີ່ໄປຂອງຄຳວ່າທຸກ ແລະ ຈົນ. ເຈົ້າ ທ່ານຜູ້ຊົມ ແລະ ສຳລັບຄຳຕໍ່ໄປທີ່ເຮົາຈະມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນໃນມື້ນີ້ ນັ້ນກໍຄືຄຳວ່າໂຕ, ຕົວ. ໃນກໍລະນີນີ້ ລົງໂຕ, ລົງຕົວ ເຮົາຈະໃຊ້ແບບໃດ? ເຈົ້າ, ຄຳວ່າໂຕ ແລະ ຕົວ ເປັນຄຳຮ່ວມຄວາມໝາຍທີ່ໝາຍເຖິງຕົນໂຕ ຫຼື ຕົນຕົວ, ຮູບຮ່າງຂອງຄົນ ຫຼື ສັດ ເຊັ່ນວ່າ ຟັງຄວາມຄົນມັນຈົນໃຈໂຕ, ພົບຄົນດີມີສີແກ່ຕົວ, ພົບຄົນຊົ່ວພາຕົວມົວໝອງ. ເຊິ່ງວ່າອັນນີ້ກໍເປັນຕົວຢ່າງ ມີທັງໂຕ ແລະ ຄຳວ່າຕົວນັ້ນເອງ. ເຈົ້າ ທ່ານຜູ້ຊົມ, ແຕ່ວ່າເວລາເຮົາເວົ້າ ແລະ ກໍມັກໃຊ້ຄຳວ່າໂຕຫຼາຍກວ່າເນາະ, ເຊັ່ນຄຳວ່າເຈັບກະຕົນກະໂຕເດ້ ແບບນີ້ນະ. ໂຕ ແລະ ຕົວເນາະ ຍັງໃຊ້ເປັນຄຳລັກສະນະນາມຂອງສັດ ເຊັ່ນ ໝູສອງໂຕ ຫຼື ຕົວ, ໄກ່ຫ້າໂຕ ຫຼື ຕົວ, ໂຕເປັດ ໂຕໄກ່, ລັກສະນະນາມຂອງໜັງສື ເຊັ່ນ ຕົວອັກສອນ, ໂຕອັກສອນ, ຕົວເລກ, ໂຕເລກ. ພາສາຂຽນມັກໃຊ້ເປັນຕົວ, ແຕ່ພາສາເວົ້າເຮົາມັກໃຊ້ເປັນຄຳວ່າໂຕນັ້ນເອງ ເອື້ອຍລານີ. ເຈົ້າເນາະ, ເມື່ອເອົາຄຳວ່າໂຕ ຫຼື ຄຳວ່າຕົວ ມາປະສົມຢູ່ຫຼັງຂອງຄຳວ່າລົງ ເຈົ້າ ທີ່ມີຄວາມໝາຍເຖິງຈາກບ່ອນສູງລົງມາສູ່ບ່ອນຕ່ຳ. ຕົວຢ່າງ ເປັນຄຳວ່າລົງໂຕ ກໍໝາຍເຖິງຈ່ອຍ ຈ່ອຍລົງຜິດປົກກະຕິ. ອັນນີ້ກໍມີຄວາມໝາຍຄືກັນ. ເຈົ້າ ບາງຄົນອາດຈະມີຄວາມຄິດ ຫຼືວ່າຄຳວ່າລົງໂຕຫັ້ນອາດຈະມີຄວາມໝາຍແຕກຕ່າງ, ແຕ່ວ່າລົງໂຕໃນຄວາມໝາຍ ນະ ທີ່ນີ້ກໍຄືເຮົາຈ່ອຍລົງ ມັນລົງໂຕ. ຄືຕົວຢ່າງແບບເຮົານ້ຳໜັກຫຼາຍໆ ແລ້ວເຮົາໄປລົດຫຸ່ນ ລົງໂຕ ອັນນີ້ກໍມີຄວາມໝາຍວ່າມັນລົງຈາກອັນໃຫຍ່ມາເປັນອັນນ້ອຍ ເຈົ້າ ຫຼືວ່າບ່ອນສູງມາເປັນບ່ອນຕ່ຳ. ເຈົ້າ ທ່ານຜູ້ຊົມ ແລະ ເຊັ່ນຕົວຢ່າງນີ້ເນາະ ຫວ່າງນີ້ລາວລົງໂຕຫຼາຍ ເພາະເປັນພະຍາດເບົາຫວານ ກິນຫຍັງກໍຕ້ອງໄດ້ຄະລຳ ບໍ່ມັກເວົ້າວ່າລົງຕົວ ແຕ່ເຮົາຈະໃຊ້ຄຳວ່າລົງໂຕແທນ. ຖ້າບາງເທື່ອນີ້ ເວລາເຮົາໃຊ້ຄຳວ່າລົງຕົວຫັ້ນນະ ຈະມີຄວາມໝາຍກໍຄືມັນເພີເຟັກແມ່ນບໍ່? ຖ້າເປັນພາສາອັງກິດຈະເວົ້າວ່າເພີເຟັກ ຫຼືພາສາລາວກໍຄືສົມບູນແບບ ເອີ້ນວ່າເປັນລົງຕົວ. ແຕ່ຖ້າຫາກວ່າໃຊ້ຄຳວ່າລົງໂຕ ກໍຄືເຮົາຈ່ອຍລົງ. ແລະ ຄຳວ່າລົງໂຕນີ້ເນາະ ບາງເທື່ອກໍໃຊ້ໃນຄວາມໝາຍທີ່ວ່າໄດ້ພໍດີ ເຊັ່ນ ການຈັດວຽກໃຫ້ພະນັກງານແຕ່ລະຄົນຢູ່ໃນບໍລິສັດລົງໂຕດີ ແລ້ວບໍ່ຕ້ອງແກ້ໄຂຫຍັງອີກເນາະ. ໃນຄວາມໝາຍນີ້ ພັດສາມາດໃຊ້ລົງຕົວກໍໄດ້ຄືກັນ. ອັນນີ້ຫັ້ນເຮົາມັກໃຊ້ເນາະ ກໍຄືຄຳວ່າລົງໂຕ ບາງເທື່ອກໍມີຄວາມໝາຍວ່າຈ່ອຍລົງ ແລ້ວໃຊ້ຄຳວ່າລົງຕົວ ກໍຄືມັນສົມບູນແບບ ມັນໂອເຄແລ້ວ ມັນໂອເຄແລ້ວ ສົມບູນແບບ. ຄວາມຈິງແລ້ວຄຳວ່າລົງໂຕກັບລົງຕົວມັນມີຄວາມໝາຍຄືກັນ ແຕ່ບາງເທື່ອນີ້ເຮົາຢາກແຍກ ໃຊ້ໃນບໍລິບົດຕ່າງກັນ ຕ່າງກັນ ປະມານນີ້ເນາະ ປະມານນີ້ເນາະ. ອັນນີ້ແມ່ນຄຳວ່າຕົວ ແລະ ໂຕ ແລະ ຍັງບໍ່ໝົດອີກເດ້ກີຕາ. ບາງເທື່ອເຮົາຈະມັກໄດ້ເຫັນຢູ່ໃນງານ ເອີ້ນວ່າເປັນພາສາຢູ່ດ້ານໜ້າເວທີ ເຈົ້າ ເຂົາເຈົ້າມັກໃຊ້ຄຳວ່າງານເປີດຕົວ ຫຼື ງານເປີດໂຕ. ໂຕນີ້ນີ້ເນາະ ຕາມແນວຄວາມຄິດ ຫຼື ເອີ້ນວ່ານັກວິຊາການທາງດ້ານພາສາ ເພິ່ນບໍ່ຢາກໃຫ້ໃຊ້ຄຳວ່າເປີດຕົວ ຫຼືວ່າເປີດໂຕ ເພິ່ນຢາກໃຫ້ໃຊ້ຄຳວ່າເປີດຢ່າງດຽວ. ເພາະວ່າເປັນຫຍັງ? ຄຳວ່າໂຕ ຫຼືວ່າຕົວ ກໍຄືກະໂຕຂອງເຮົາ ເຈົ້າ ເປັນຕົວຂອງເຮົາ ຄືກັບຄວາມໝາຍທີ່ເຮົາໄດ້ອະທິບາຍໄປເມື່ອກີ້ນີ້ເນາະ ມັນເປັນໂຕເປັດ ໂຕໄກ່ ຫຼືວ່າອັນຕົວພະຍັນຊະນະບໍ ໂຕ ກ ໂຕ ຂ ຫຼືວ່າເປັນໂຕຄົນ ຫຼືວ່າຕົວຄົນແບບນີ້. ສະນັ້ນແລ້ວຄຳວ່າເປີດໂຕ ຫຼື ເປີດຕົວ ກໍຄືແບບເປີດເສື້ອຜ້າ ເປີດຄົນ ເປີດນັ້ນເປີດນີ້ເນາະ. ສະນັ້ນແລ້ວ ອັນນີ້ຄວາມໝາຍບໍ່ຢາກຖືກປານໃດເນາະ ເພິ່ນວ່າບໍ່ຢາກໃຫ້ໃຊ້ປານໃດ. ສົມມຸດວ່າງານເປີດໂຕສິນຄ້າທີ່ເຮົາເຄີຍໄດ້ຍິນ ອາດຈະຕັດຄຳວ່າໂຕອອກ ງານເປີດສິນຄ້າ. ອັນນີ້ກໍເປັນເລັກໆນ້ອຍໆເນາະ ທີ່ວ່າທາງນັກວິຊາການເພິ່ນຝາກມາໃຫ້ເຮົາແບບນຳໃຊ້ໃຫ້ມັນມີຄວາມຖືກຕ້ອງ ແລ້ວກໍຖືກຕາມຄວາມໝາຍ. ເຈົ້າ ທ່ານຜູ້ຊົມ ແລະ ທັງໝົດນີ້ເນາະ ໃນລາຍການຂອງເຮົາກໍໄດ້ມາສົນທະນາກັນຢູ່ສີ່ຄຳດ້ວຍກັນ. ຫວັງວ່າທ່ານຜູ້ຊົມເນາະ ທີ່ໄດ້ຕິດຕາມຮັບຊົມຈະມີຄວາມເຂົ້າໃຈກະຈ່າງແຈ້ງຂຶ້ນຕື່ມ ແລະ ກໍນຳໃຊ້ໃຫ້ຖືກກັບບໍລິບົດ ແລະ ກໍສະຖານະການນັ້ນ ໆ. ແມ່ນແລ້ວເນາະ ແລ້ວກະມື້ນີ້ເວລາຂອງພວກເຮົາກໍໃກ້ຈະຈົບລົງແລ້ວເນາະ ກໍຂໍຝາກໃຫ້ທ່ານຜູ້ຊົມກົດໄລ ກົດແຊ ກົດຄອມເມັນ ຫຼືວ່າເອີ້ນວ່າມີຄວາມຄິດເຫັນມາແລກປ່ຽນນຳພວກເຮົາເນາະ ເຊິ່ງວ່າລາຍການຂອງພວກເຮົາກໍໄດ້ອ່ານຫຼາຍໆຄອມເມັນທີ່ວ່າບັນດາທ່ານໄດ້ໃຫ້ຄວາມເຫັນມາ. ທາງທີມງານລາຍການຂອງພວກເຮົາກໍຈະຮັບເອົາຄຳຕຳໜິຕິຊົມນັ້ນມາປັບປຸງລາຍການຂອງພວກເຮົາໃຫ້ດີຂຶ້ນໄປເລື້ອຍໆ ແລະ ກໍຢ່າລືມສະໜັບສະໜູນລາຍການຂອງພວກເຮົາແດ່ເດີ. ຖ້າຫາກວ່າບໍ່ສະດວກໃນການສະໜັບສະໜູນເປັນວັດຖຸປັດໄຈ ເຈົ້າ ກໍສາມາດກົດໄລ ກົດແຊ ຫຼື ໃຫ້ຄອມເມັນເພື່ອເປັນກຳລັງໃຈໃຫ້ແກ່ທີມງານຂອງພວກເຮົາ. ເຈົ້າ ແມ່ນແລ້ວທ່ານຜູ້ຊົມ ແລະ ມາຮອດນີ້ເນາະ ລາຍການເວົ້າລາວຮູ້ລາວຂອງພວກເຮົາກໍໄດ້ໝົດເວລາລົງແລ້ວ. ຂ້າພະເຈົ້າທັງສອງຄົນພ້ອມດ້ວຍທີມງານຂໍລາທ່ານຜູ້ຊົມໄປກ່ອນ. ສຳລັບວັນນີ້ ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.